ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອາລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວເຊົ້າໃນມື້ນີ້ພົບກັນໃນວັນພຸດທີ 19 ພະຈິກ 2025. ຮັບໜ້າທີ່ລາຍງານຂ່າວເຊົ້າໃນມື້ນີ້ ພົບກັບໂຄສົກ ສຸລິວັນ ພົນຢ້ຽມ ພ້ອມດ້ວຍ ພັນງານ ສຸດທິພົງ ໃນການນຳສະເໜີຂ່າວເຊົ້າໃນມື້ນີ້ ມີຫຼາຍຂ່າວເຊັ່ນເຄີຍມານຳສະເໜີ ແລະ ກ່ອນທີ່ຈະໄປຕິດຕາມຊົມລາຍລະອຽດຂອງຂ່າວຕ່າງໆນັ້ນ ມາທີ່ທາງເບື້ອງຂອງກົມອຸຕຸນິຍົມ ແລະ ອຸທົກກະສາດ ເພິ່ນໄດ້ມີການແຈ້ງເຕືອນແລ້ວທ່ານຜູ້ຊົມ ນັບຕັ້ງແຕ່ວັນທີ 17 ໄປຈົນຮອດວັນທີ 23 ພະຈິກ 2025 ນີ້ ອາກາດຈະເຢັນລົງສະເລ່ຍແລ້ວແມ່ນ 1 ເຖິງ 3 ອົງສາ ອັນນີ້ທຸກພາກເລີຍ. ເຈົ້າ ສະເພາະນະຄອນຫຼວງວຽງຈັນນີ້ ອຸນຫະພູມອາກາດກໍຫຼຸດລົງເຊັ່ນດຽວກັນ. ທາງພາກເໜືອດ້ານຕາເວັນອອກນີ້ ອຸນຫະພູມຈະຢູ່ທີ່ຕ່ຳສຸດແມ່ນ 11 ເຖິງ 14 ສ່ວນວ່າສູງສຸດຢູ່ທີ່ 21 ເຖິງ 23 ອົງສາ. ທາງດ້ານພາກເໜືອຕາເວັນຕົກ ອຸນຫະພູມຕ່ຳສຸດຢູ່ທີ່ 14 ຫາ 17 ເຊັ່ນກັນ ແລະ ສູງສຸດແມ່ນ 25 ເຖິງ 29 ອົງສາ. ພາກກາງ ອຸນຫະພູມຕ່ຳສຸດຢູ່ທີ່ 16 ເຖິງ 19 ອົງສາ, ສູງສຸດແມ່ນ 21 ເຖິງ 28 ອົງສາ. ສ່ວນທາງດ້ານແຂວງໄຊສົມບູນ ແຂວງໄຊສົມບູນນີ້ກໍຖືວ່າເປັນອີກແຂວງໜຶ່ງທີ່ມີອາກາດໜາວເຢັນໃນແຕ່ລະປີ ແລະ ໄລຍະນີ້ 17 ເຖິງ 23 ພະຈິກ 2025 ນີ້ ອຸນຫະພູມຈະຢູ່ທີ່ຕ່ຳສຸດແມ່ນ 14 ເຖິງ 16 ສ່ວນວ່າສູງສຸດຢູ່ທີ່ 27 ເຖິງ 29 ອົງສາ. ນອກຈາກນັ້ນທາງພາກໃຕ້ກໍເຊັ່ນດຽວກັນ ອຸນຫະພູມຕ່ຳສຸດຢູ່ທີ່ 16 ຫາ 22 ອົງສາ, ສູງສຸດແມ່ນ 23 ຫາ 26 ອົງສາ. ສຳລັບພູພຽງບໍລິເວນ ຕ່ຳສຸດແມ່ນ 11 ເຖິງ 13 ອົງສາ, ສູງສຸດແມ່ນ 19 ເຖິງ 21 ອົງສາ. ສ່ວນນະຄອນຫຼວງວຽງຈັນ ອຸນຫະພູມຕ່ຳສຸດຢູ່ທີ່ 19 ເຖິງ 21 ອົງສາ ແລະ ສູງສຸດຢູ່ທີ່ 28 ເຖິງ 30 ອົງສາ. ສະນັ້ນໄລຍະນີ້ອາກາດເລີ່ມມີການປ່ຽນແປງ ກໍຂໍໃຫ້ຫຼາຍໆທ່ານນັ້ນຮັກສາສຸຂະພາບຕື່ມອີກ. ເຈົ້າ. ແລະ ຂ່າວເຊົ້າໃນມື້ນີ້ກໍມີຫຼາຍຂ່າວເຊັ່ນເຄີຍມານຳສະເໜີ ພາທ່ານຜູ້ຊົມໄປຕິດຕາມເບິ່ງບັນຍາກາດຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ໃນມື້ວານນີ້ ເຊິ່ງກໍເປັນມື້ທີ 7 ໃນການດຳເນີນກອງປະຊຸມສະພາ ເຊິ່ງກໍເປັນການປະກອບຄຳຄິດເຫັນເຂົ້າໃສ່ກັບບົດລາຍງານການເຄື່ອນໄຫວວຽກງານ 5 ປີ ແລະ ທິດທາງແຜນການ 5 ປີໃນຕໍ່ໜ້າຂອງສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ. ພ້ອມກັນນັ້ນກໍໄດ້ສະເໜີໃຫ້ແກ່ທັງສອງອົງການດັ່ງກ່າວນີ້ສືບຕໍ່ໃຫ້ເອົາໃຈໃສ່ເຂົ້າໃນການແກ້ໄຂຄະດີໃຫ້ສູງຂຶ້ນ. ໃນວັນທີ 18 ພະຈິກ 2025 ນີ້ ເຊິ່ງເປັນມື້ທີ 7 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ພາຍໃຕ້ການເປັນປະທານຂອງທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ໂດຍບັນດາທ່ານສະມາຊິກສະພາແຫ່ງຊາດໄດ້ສືບຕໍ່ປະກອບຄຳຄິດເຫັນເຂົ້າໃສ່ບົດລາຍງານການເຄື່ອນໄຫວວຽກງານ 5 ປີ ແລະ ທິດທາງແຜນການໃນ 5 ປີຕໍ່ໜ້າຂອງສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ. ໂດຍລວມການປະກອບຄຳຄິດເຫັນກໍໄດ້ຊົມເຊີຍຕໍ່ກັບທັງສອງອົງການດັ່ງກ່າວນີ້ ທີ່ໄດ້ເອົາໃຈໃສ່ເຂົ້າໃນການຈັດຕັ້ງປະຕິບັດວຽກງານຂອງຕົນ, ໂດຍສະເພາະໃນການພິຈາລະນາ ແລະ ດຳເນີນການຕັດສິນຄະດີ ແລະ ຍັງມີບາງວຽກງານໃນການຄົ້ນຄວ້າຄະດີ ເຫັນວ່າຍັງບໍ່ທັນໄດ້ດີເທົ່າທີ່ຄວນ. ຕໍ່ກັບວຽກງານດັ່ງກ່າວນີ້, ທ່ານນາງ ສົມພຽນ ວົງໄຊ ສະມາຊິກສະພາແຫ່ງຊາດເຂດ 1 ນະຄອນຫຼວງວຽງຈັນ ກໍໄດ້ມີຄຳເຫັນ ແລະ ໃຫ້ທັດສະນະກ່ຽວກັບການຈັດຕັ້ງວຽກງານໃນສອງອົງການດັ່ງກ່າວນີ້, ໂດຍສະເພາະກໍແມ່ນທາງດ້ານວຽກງານສານ ໃນການດຳເນີນຄະດີທີ່ຜ່ານມາເຫັນວ່າຍັງຊັກຊ້າ ຍ້ອນຜູ້ພິພາກສາຈຳນວນໜຶ່ງຍັງບໍ່ທັນເຂົ້າໃຈທາງດ້ານວຽກງານຢ່າງໜັກແໜ້ນຈິງຈັງ, ເຮັດໃຫ້ການຄົ້ນຄວ້າຄະດີຍັງບໍ່ທັນຄົບຖ້ວນ. ອີກບັນຫາໜຶ່ງກໍແມ່ນການສັບປ່ຽນພະນັກງານບ່ອນປະຈຳການຫຼາຍເກີນໄປ, ເຮັດໃຫ້ການແກ້ໄຂຄະດີມີຄວາມຊັກຊ້າ. ດ້ານໜຶ່ງແມ່ນຍ້ອນງົບປະມານຍັງບໍ່ພຽງພໍ ແລະ ບັນຫາອື່ນໆອີກ. ເນາະ ເຖິງວ່າພວກເຮົາໄດ້ມີການປັບປຸງກົນໄກການດຳເນີນຄະດີ, ປັບປຸງນິຕິກຳກ່ຽວຂ້ອງຈຳນວນໜຶ່ງ ເພື່ອເຮັດໃຫ້ການດຳເນີນຄະດີນີ້ມີຄວາມວ່ອງໄວ, ມີຄວາມສອດຄ່ອງຕາມກົດໝາຍໃຫ້ຫຼາຍຂຶ້ນແລ້ວກໍຕາມ, ແຕ່ໃນທາງປະຕິບັດຕົວຈິງເນາະ ການດຳເນີນຄະດີນີ້ແມ່ນຊັກຊ້າ ແລ້ວກະກາຍກຳນົດເວລານີ້ຍັງມີຫຼາຍຢູ່ເນາະ. ຂ້າພະເຈົ້າຄິດວ່າກະເນື່ອງຈາກຫຼາຍສາເຫດ ທັງນອກໂຕ ແລະ ໃນໂຕ, ເປັນຕົ້ນແມ່ນກົດໝາຍວ່າດ້ວຍການດຳເນີນຄະດີແພ່ງເນາະ ທີ່ກຳນົດມູນຄ່າ 1 ຕື້ລົງມານີ້ແມ່ນເປັນສິດອຳນາດຂອງສານເຂດ, ແຕ່ໃນເມື່ອກ່ອນນັ້ນ ສານເຂດຊ້ຳພັດສົ່ງຄະດີທີ່ມີມູນຄ່າເກີນ 300 ລ້ານຂຶ້ນມາໃຫ້ສານແຂວງ ຫຼືວ່າສານນະຄອນຫຼວງ. ສະນັ້ນມາຕົກຢູ່ໃນຊ່ວງໄລຍະການປັບປຸງກົດໝາຍນີ້ ຈຶ່ງສານນະຄອນຫຼວງ ຫຼືວ່າສານແຂວງນີ້ຈຶ່ງບໍ່ທັນໄດ້ຈັດຕັ້ງປະຕິບັດວ່າໂຕເອງຈະເປັນຜູ້ຕັດສິນຄະດີດັ່ງກ່າວນີ້ບໍ່ ຫຼືວ່າຈະສົ່ງໃຫ້ເຂດຕັດສິນເນາະ, ຈຶ່ງເຮັດໃຫ້ຄະດີນີ້ມາອັ່ງອໍຄ້າງຢູ່ທາງສານແຂວງ ຫຼືວ່າສານນະຄອນຫຼວງນີ້ຫຼາຍພໍສົມຄວນ. ນອກຈາກນີ້ຍັງມີຜູ້ຖືກກັກຂັງເກີນ 1 ປີນີ້ນະ ໂດຍບໍ່ໄດ້ຮັບການແຈ້ງຄຳສັ່ງຟ້ອງນີ້ຈຳນວນ 247 ຄົນເນາະ. ສະນັ້ນ ຂ້າພະເຈົ້າສະເໜີຕໍ່ອົງການໄອຍະການປະຊາຊົນສູງສຸດ ກ່ຽວກັບການເພີ່ມທະວີ ບົດບາດໃນການຕິດຕາມກວດກາການປະຕິບັດກົດໝາຍຢູ່ຄ້າຍຄຸມຂັງດັດສ້າງນີ້ຢ່າງເຂັ້ມງວດຂຶ້ນກວ່າເກົ່າເນາະ ແລ້ວກໍສະເໜີມາຍັງທາງພາກສ່ວນທີ່ກ່ຽວຂ້ອງນະ ຈົ່ງໄດ້ປະສານສົມທົບແກ້ໄຂບັນຫາດັ່ງກ່າວນີ້ຢ່າງຮີບດ່ວນ. ຕໍ່ກັບແຜນການເຄື່ອນໄຫວວຽກງານຂອງທາງອົງການໄອຍະການປະຊາຊົນສູງສຸດນັ້ນ, ທ່ານ ສົມໄຊ ສີຫາຈັກ ສະມາຊິກສະພາແຫ່ງຊາດ ເຂດ 15 ແຂວງຈຳປາສັກ ກໍໄດ້ມີຄຳເຫັນ ແລະ ສະເໜີໃຫ້ແກ່ອົງການດັ່ງກ່າວນີ້ໃຫ້ເພີ່ມຄວາມເອົາໃຈໃສ່ເຂົ້າໃນການຕິດຕາມກວດກາການແກ້ໄຂຄະດີ, ໂດຍສະເພາະແມ່ນຄະດີໃຫຍ່ທີ່ເກີດຂຶ້ນຢູ່ໃນຂັ້ນທ້ອງຖິ່ນ. ຜ່ານມາເຫັນວ່າຍັງມີຄວາມຫຍຸ້ງຍາກແກ່ຍາວ, ຂໍໃຫ້ເພີ່ມຄວາມເອົາໃຈໃສ່. ພ້ອມກັນນັ້ນກໍສະເໜີການຍົກລະດັບພະນັກງານທາງດ້ານຜູ້ພິພາກສາຕື່ມອີກ. ກົດໝາຍຂອງພວກເຮົານີ້ຢູ່ໃນຂົງເຂດຍຸຕິທຳ ເວົ້າສະເພາະເນາະ ກໍມີຫຼາຍສະບັບ, ພວກເຮົາກໍໄດ້ສ້າງ, ພວກເຮົາກໍໄດ້ມີການປັບປຸງຕະຫຼອດເນາະ, ແຕ່ວ່າຄວາມຮັບຮູ້ຂອງເຮົານີ້ຍັງບໍ່ທັນທ່ວງທັນກັບການພັດທະນາທາງດ້ານກົດໝາຍເນາະ. ຈັ່ງຊັ້ນແລ້ວຈຶ່ງເຮັດໃຫ້ການພິຈາລະນາຄະດີຂອງພວກເຮົານີ້ ເອີ້ນວ່າຍັງບໍ່ທັນຮັບປະກັນທາງດ້ານຄຸນນະພາບເນາະ, ທາງດ້ານຄຸນນະພາບ. ເປັນຕົ້ນວ່າຊິແມ່ນວ່າການເກັບກຳຂໍ້ມູນຫຼັກຖານບໍ່ນີ້, ການຊັ່ງຊາຕີລາຄາຫຼັກຖານ, ການນຳໃຊ້ກົດໝາຍ ແລະ ອື່ນໆນີ້ ກໍຖືວ່າພວກເຮົາຍັງບໍ່ທັນສາມາດທີ່ຈະຈັດຕັ້ງປະຕິບັດໄດ້ຕາມກົດໝາຍ. ຈັ່ງຊັ້ນແລ້ວຈຶ່ງເກີດມີປາກົດການ, ຈຶ່ງເກີດມີຫາງສຽງຈາກສັງຄົມຢູ່ບ່ອນວ່າ ຕັດສິນຖືກຕາມກົດໝາຍ ແຕ່ບໍ່ຖືກຕາມຄວາມຈິງ, ອັນນີ້ກໍຍັງມີຢູ່ເນາະ. ດັ່ງນັ້ນແຫຼະ ຈຶ່ງສະເໜີຕໍ່ທາງເບື້ອງການນຳຂອງສານປະຊາຊົນສູງສຸດນີ້ ຈົ່ງໄດ້ພະຍາຍາມເຮັດແນວໃດກໍແນວ ຈະຕ້ອງໄດ້ເອົາໃຈໃສ່ໃນການຝຶກອົບຮົມ ຍົກລະດັບໃຫ້ແກ່ຜູ້ພິພາກສາຂອງເຮົາ. ຍົກລະດັບນີ້ ໜຶ່ງ ແມ່ນຍົກລະດັບທາງດ້ານວິຊາສະເພາະ, ສອງ ນີ້ແມ່ນຍົກລະດັບທາງດ້ານຈັນຍາບັນ ຈັນຍາທຳ ຄືດັ່ງທີ່ພວກເຮົາໄດ້ເວົ້າກັນ. ສະມາຊິກສະພາແຫ່ງຊາດປະກອບຄວາມເຫັນເຂົ້າໃສ່ຮ່າງມະຕິສະພາແຫ່ງຊາດວ່າດ້ວຍການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ແລະ ແຜນການເຄື່ອນໄຫວວຽກງານປະຈຳປີ 2026 ຂອງສານປະຊາຊົນສູງສຸດ ແລະ ມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021-2025 ປະຈຳປີ 2025 ແລະ ແຜນການເຄື່ອນໄຫວວຽກງານປະຈຳປີ 2026 ອົງການໄອຍະການປະຊາຊົນສູງສຸດ. ໃນມື້ທີ 7 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ໃນພາກບ່າຍ, ກອງປະຊຸມໄດ້ຮັບຟັງການລາຍງານປະກອບຄຳຄິດເຫັນເຂົ້າໃສ່ສອງຮ່າງມະຕິສະພາແຫ່ງຊາດ ໃນສອງອົງການຕຸລາການ, ສານປະຊາຊົນ ແລະ ອົງການໄອຍະການປະຊາຊົນສູງສຸດ. ຕາງໜ້າຈາກກອງເລຂານຸການກອງປະຊຸມໄດ້ຜ່ານການຄົ້ນຄວ້າປະກອບຄຳຄິດເຫັນຢ່າງກວ້າງຂວາງ ແລະ ເລິກເຊິ່ງຂອງສະມາຊິກສະພາແຫ່ງຊາດ ຕໍ່ບົດສະຫຼຸບການເຄື່ອນໄຫວວຽກງານ 5 ປີ, ທິດທາງແຜນການເຄື່ອນໄຫວວຽກງານປະຈຳປີ 2026. ເຊິ່ງຮ່າງມະຕິກອງປະຊຸມໄດ້ສະແດງຄວາມຊົມເຊີຍຕໍ່ສານປະຊາຊົນສູງສຸດໃນໄລຍະ 5 ປີຜ່ານມາ. ສານປະຊາຊົນສູງສຸດໄດ້ເອົາໃຈໃສ່ນຳພາຊີ້ນຳສານປະຊາຊົນໃນແຕ່ລະຂັ້ນ ໃນການຈັດຕັ້ງປະຕິບັດມະຕິກອງປະຊຸມສະພາແຫ່ງຊາດ ສະບັບເລກທີ 15/ສພຊ ລົງວັນທີ 24 ມີນາ 2021 ດ້ວຍຄວາມເປັນເຈົ້າການ ແລະ ມີຜົນສຳເລັດຫຼາຍດ້ານ ເປັນຕົ້ນ ໄດ້ຕັ້ງໜ້າປະຕິບັດຫ້າແຜນງານ, 24 ໂຄງການ ແລະ 79 ກິດຈະກຳ. ລະບົບການຈັດຕັ້ງໄດ້ຮັບການປັບປຸງ, ໄດ້ສ້າງຕັ້ງສານປະຊາຊົນເຂດເພີ່ມຕື່ມຈຳນວນສີ່ແຫ່ງ, ສາມາດແກ້ໄຂຄະດີທີ່ເຂົ້າສານປະຊາຊົນ ແລະ ສານທະຫານທັງໝົດໃນທົ່ວປະເທດໄດ້ຈຳນວນ 31,937 ເລື່ອງ, ເທົ່າກັບ 91.7 ສ່ວນຮ້ອຍ, ບັນລຸຄາດໝາຍ 85 ສ່ວນຮ້ອຍ, ໄດ້ດຳເນີນການຕັດສິນຄະດີດ້ວຍຜູ້ພິພາກສາຜູ້ດຽວຈຳນວນ 910 ເລື່ອງ, ໄດ້ປັບປຸງກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ, ກົດໝາຍວ່າດ້ວຍຜູ້ພິພາກສາ, ກົດໝາຍວ່າດ້ວຍການດຳເນີນຄະດີແພ່ງ ແລະ ປັບປຸງນິຕິກຳໃຕ້ກົດໝາຍຈຳນວນ 72 ສະບັບ ທີ່ພົວພັນກັບການຈັດຕັ້ງ ແລະ ການເຄື່ອນໄຫວຂອງສານປະຊາຊົນ ໃຫ້ມີຄວາມຖືກຕ້ອງສອດຄ່ອງກັບສະພາບການພັດທະນາເສດຖະກິດສັງຄົມໃນແຕ່ລະໄລຍະ, ເຮັດໃຫ້ການເຄື່ອນໄຫວວຽກງານຂອງສານປະຊາຊົນໃນແຕ່ລະຂັ້ນມີຄວາມໜັກແໜ້ນ ແລະ ເຂັ້ມແຂງຂຶ້ນ. ຕໍ່ຮ່າງມະຕິກອງປະຊຸມສະພາກ່ຽວກັບອົງການໄອຍະການປະຊາຊົນສູງສຸດ, ກອງປະຊຸມໄດ້ສະແດງຄວາມຊົມເຊີຍຕໍ່ອົງການໄອຍະການປະຊາຊົນສູງສຸດໄລຍະ 5 ປີຜ່ານມາ. ອົງການໄອຍະການປະຊາຊົນສູງສຸດໄດ້ເອົາໃຈໃສ່ໃນການນຳພາຊີ້ນຳອົງການໄອຍະການປະຊາຊົນແຕ່ລະຂັ້ນ ຈັດຕັ້ງປະຕິບັດມະຕິກອງປະຊຸມສະພາແຫ່ງຊາດດ້ວຍຄວາມຮັບຜິດຊອບ, ເຊິ່ງໄດ້ຕັ້ງໜ້າຈັດຕັ້ງປະຕິບັດຫົກແຜນງານ, 25 ໂຄງການ ແລະ 94 ກິດຈະກຳ, ມີຜົນສຳເລັດຫຼາຍດ້ານ. ກົງຈັກການຈັດຕັ້ງທັງສູນກາງ ແລະ ທ້ອງຖິ່ນໄດ້ຮັບການປັບປຸງເປັນລະບົບ, ໄດ້ສ້າງຕັ້ງອົງການໄອຍະການປະຊາຊົນເຂດຈຳນວນສີ່ແຫ່ງ, ບຸກຄະລາກອນໄດ້ຮັບການບຳລຸງ, ສ້າງ ແລະ ພັດທະນາ, ມີຄວາມຮູ້ຄວາມສາມາດ, ແຕ່ງຕັ້ງພະນັກງານເຂດໄປປະຈຳຢູ່ເມືອງໄດ້ 26 ເມືອງ, ໄດ້ຫັນເອົາພະນັກງານໄປປະຈຳການຢູ່ອົງການໄອຍະການປະຊາຊົນທ້ອງຖິ່ນ 106 ທ່ານ, ຕິດຕາມກວດກາການປະຕິບັດກົດໝາຍ ແລະ ສັ່ງຟ້ອງຜູ້ຖືກຫາຂຶ້ນສານມີຄຸນນະພາບສູງຂຶ້ນ. 5 ປີຜ່ານມາ, ອົງການໄອຍະການປະຊາຊົນສາມາດແກ້ໄຂຄະດີອາຍາໄດ້ເທົ່າກັບ 99.14 ສ່ວນຮ້ອຍ, ສານຕັດສິນເອົາຕາມຄຳຖະແຫຼງເທົ່າກັບ 96.7 ສ່ວນຮ້ອຍ, ຄະດີແພ່ງແກ້ໄຂໄດ້ເທົ່າກັບ 99.17 ສ່ວນຮ້ອຍ, ສານຕັດສິນເອົາຕາມຄຳຖະແຫຼງເທົ່າກັບ 95.77 ສ່ວນຮ້ອຍ, ບັນລຸຄາດໝາຍ 95 ສ່ວນຮ້ອຍ, ໄດ້ສຳເລັດການສ້າງ ແລະ ປັບປຸງກົດໝາຍວ່າດ້ວຍໄອຍະການທະຫານສະບັບປີ 2023 ແລະ ດ້ານວຽກງານອື່ນໆອີກຢູ່ໃນມະຕິສະພາແຫ່ງຊາດ. ພາຍຫຼັງທີ່ຮັບຟັງການລາຍງານແລ້ວ, ບັນດາສະມາຊິກສະພາແຫ່ງຊາດກໍໄດ້ປະກອບຄຳຄິດເຫັນເຂົ້າໃສ່ຮ່າງມະຕິດັ່ງກ່າວ. ໂດຍລວມແລ້ວເຫັນດີນຳທາງກອງເລຂານຸການກອງປະຊຸມທີ່ຮ່າງຂຶ້ນໃນຮ່າງມະຕິ. ຈາກນັ້ນ, ປະທານກອງປະຊຸມກໍໄດ້ສະຫຼຸບສັງລວມການປະກອບຄຳຄິດເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ເຂົ້າເພີ່ມຕື່ມໃສ່ຮ່າງມະຕິຂອງທັງສອງສະບັບ ເພື່ອນຳໄປຮຽບຮຽງຄືນ ແລະ ຈັດວາງໃສ່ແຕ່ລະມາດຕາ ໃຫ້ມີຄວາມຊັດເຈນຄັກແນ່ ແລະ ມີຄວາມສົມບູນນຳໄປຈັດຕັ້ງປະຕິບັດ ແລະ ຮັບຮອງເອົາໃນວາລະສຸດທ້າຍ. ທ່ານຮອງປະທານສະພາແຫ່ງຊາດໄດ້ຖະແຫຼງຂ່າວກ່ຽວກັບຜົນສຳເລັດຂອງການພິຈາລະນາວຽກງານຂອງລັດຖະບານ ກ່ຽວກັບບົດລາຍງານຂອງລັດຖະບານທີ່ໄດ້ລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9. ໃນຕອນບ່າຍວັນທີ 17 ພະຈິກ 2025 ທີ່ສະພາແຫ່ງຊາດ, ທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ໄດ້ຖະແຫຼງຂ່າວຜົນສຳເລັດການພິຈາລະນາວຽກງານຂອງລັດຖະບານ ກ່ຽວກັບບົດລາຍງານຂອງລັດຖະບານ ທີ່ລາຍງານໃນກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ເພື່ອຮັບປະກັນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດປະຈຳປີ 2026. ກອງປະຊຸມສະເໜີໃຫ້ລັດຖະບານເອົາໃຈໃສ່ການພັດທະນາຕາມທິດການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ຕາມທິດສີຂຽວ ແລະ ຍືນຍົງ, ເກັບລາຍຮັບໃຫ້ຄົບຖ້ວນ, ບັນລຸໄດ້ 20 ສ່ວນຮ້ອຍຂອງ GDP ຂຶ້ນໄປ, ພ້ອມທັງປະຕິບັດລາຍຈ່າຍງົບປະມານໃສ່ການພັດທະນາວຽກງານຈຸດສຸມບຸລິມະສິດຂອງລັດຖະບານ ເຊັ່ນ ການພັດທະນາຂະແໜງການສຶກສາ, ສາທາລະນະສຸກ, ການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ການກໍ່ສ້າງສ້ອມແປງເສັ້ນທາງ, ການກໍ່ສ້າງຕ້ານຕາຝັ່ງເຈື່ອນຕາມເຂດຊາຍແດນ, ສະເໜີລັດຖະບານສືບຕໍ່ສ້າງສະຖຽນລະພາບທາງດ້ານເງິນຕາ ເພື່ອຮັບປະກັນສະຖຽນລະພາບທາງດ້ານເສດຖະກິດມະຫາພາກ, ເຮັດໃຫ້ອັດຕາເງິນເຟີ້ຢູ່ໃນລະດັບຕ່ຳ, ຄວບຄຸມໃຫ້ອັດຕາແລກປ່ຽນຄົງທີ່, ເພີ່ມປະລິມານຄັງສຳຮອງເງິນຕາຕ່າງປະເທດໃຫ້ກຸ້ມການນຳເຂົ້າໄດ້ຢ່າງໜ້ອຍ 5 ເດືອນຂຶ້ນໄປ, ສ້າງຄັງແຮດ້ວຍຄຳເພື່ອຮັກສາສະຖຽນລະພາບດ້ານການເງິນຂອງປະເທດເຮົາໃຫ້ໝັ້ນຄົງ, ສະໜອງສິນເຊື່ອດອກເບ້ຍຕ່ຳເຂົ້າໃນການຜະລິດ ແລະ ປຸງແຕ່ງສິນຄ້າໃຫ້ພຽງພໍ, ເພີ່ມທະວີການຊຸກຍູ້ສົ່ງເສີມການຜະລິດກະສິກຳໃຫ້ແຂງແຮງ, ພ້ອມທັງເອົາໃຈໃສ່ຊ່ວຍຊາວກະສິກອນດ້ານເຕັກນິກວິຊາການ, ທຶນຮອນ, ຕະຫຼາດຈຳໜ່າຍ ແລະ ຟື້ນຟູພື້ນທີ່ການຜະລິດທີ່ໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດ ໃຫ້ສາມາດສືບຕໍ່ການຜະລິດໄດ້ເປັນປົກກະຕິ ເພື່ອຄ້ຳປະກັນສະບຽງອາຫານ ແລະ ເປັນສິນຄ້າ, ຈຳກັດການນຳເຂົ້າສິນຄ້າທີ່ສາມາດຜະລິດໄດ້ພາຍໃນປະເທດຢ່າງເຂັ້ມງວດ, ຄຸ້ມຄອງລາຄາສິນຄ້າ ແລະ ສະບຽງອາຫານໃນລະດັບທີ່ເໝາະສົມ, ສືບຕໍ່ກວດກາຢ່າງເຂັ້ມງວດຕໍ່ບັນດາໂຄງການລົງທຶນທີ່ມີປະສິດທິພາບຕ່ຳ, ສຸມໃສ່ການພັດທະນາໂຄງການພະລັງງານໄຟຟ້າທົດແທນ, ເສີມໃສ່ບັນດາສະຖານີຈຸດທີ່ຂາດແຄນໄຟຟ້າ ເພື່ອສະໜອງໄຟຟ້າໃຫ້ພຽງພໍກັບການຊົມໃຊ້ພາຍໃນ, ຄຸ້ມຄອງ ແລະ ປັບປຸງໂຄງສ້າງລາຄາໄຟຟ້າໃຫ້ເໝາະສົມກັບສະພາບຕົວຈິງ, ບໍ່ໃຫ້ກະທົບຕໍ່ຊີວິດການເປັນຢູ່ ແລະ ການຜະລິດ. ສຸມໃສ່ການກໍ່ສ້າງ ແລະ ສ້ອມແປງເສັ້ນທາງທີ່ເປ່ເພ ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ, ເພື່ອອຳນວຍຄວາມສະດວກການຂົນສົ່ງ, ການສັນຈອນໄປມາຂອງປະຊາຊົນ ແລະ ການທ່ອງທ່ຽວ, ຄວບຄຸມລົດບັນທຸກນ້ຳໜັກເກີນ ແລະ ມີມາດຕະການຕໍ່ຜູ້ລະເມີດຢ່າງເຂັ້ມງວດ. ແປດ, ສືບຕໍ່ຊຸກຍູ້ສົ່ງເສີມການຫັນເປັນທັນສະໄໝໃນການບໍລິຫານລັດ, ການພັດທະນາເສດຖະກິດ ແລະ ການຄຸ້ມຄອງສັງຄົມແບບດິຈິຕານ. ກອງປະຊຸມເຫັນດີໂດຍພື້ນຖານຕໍ່ການສະເໜີປັບປຸງດັດຊະນີເງິນເດືອນ, ເງິນນະໂຍບາຍ ແລະ ເງິນອຸດໜູນຂອງພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ແລະ ພະນັກງານບຳນານ ທີ່ຈະເລີ່ມຈັດຕັ້ງປະຕິບັດໃນເດືອນ 1 ປີ 2026. ເປັນຕົ້ນໄປ, ແຕ່ລາຍລະອຽດສະເໜີໃຫ້ລັດຖະບານສືບຕໍ່ຄົ້ນຄວ້າ ແລະ ກຳນົດນະໂຍບາຍທີ່ຊັດເຈນ ແລະ ຮັດກຸມ. 10 ສືບຕໍ່ນຳເອົາຄຳຄິດຄຳເຫັນຂອງສະມາຊິກສະພາແຫ່ງຊາດ ໄປຄົ້ນຄວ້າປັບປຸງການສ້າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030 ໃຫ້ມີເນື້ອໃນຄົບຖ້ວນ, ສົມບູນ, ສອດຄ່ອງກັບສະພາບຄວາມເປັນຈິງ ເພື່ອກະກຽມສະເໜີຮັບຮອງໃນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10. ອີງຕາມວາລະກອງປະຊຸມໃນມື້ວັນທີ 21 ພະຈິກ 2025 ທີ່ຈະມາເຖິງນີ້, ຜູ້ແທນກອງປະຊຸມຈະໄດ້ລົງຄະແນນຮັບຮອງມະຕິກອງປະຊຸມສະພາແຫ່ງຊາດ ວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 5 ປີ ຄັ້ງທີ 9 2021 ເຖິງ 2025 ແລະ ແຜນການປະຈຳປີ 2025, ບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024, ການດັດແກ້ງົບປະມານແຫ່ງລັດປະຈຳປີ 2025 ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດປະຈຳປີ 2026. ທ່ານຜູ້ຊົມທີ່ເຄົາລົບ, ເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ສະເດັດຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ. ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ພ້ອມດ້ວຍຄະນະໄດ້ເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍເດີນທາງມາເຖິງສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ໃນຕອນຄ່ຳຂອງວັນທີ 17 ພະຈິກ 2025 ໂດຍມີທ່ານນາງ ຟອງສົມມຸດ ອັນລາວັນ ຮອງລັດຖະມົນຕີກະຊວງການຕ່າງປະເທດ ພ້ອມດ້ວຍຄະນະຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ພາກສ່ວນກ່ຽວຂ້ອງ ໃຫ້ການຕ້ອນຮັບຢ່າງອົບອຸ່ນ. ການເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້ ແມ່ນເພື່ອຕອບສະໜອງຕາມການເຊື້ອເຊີນຂອງພະນະທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໃນທ່າມກາງບັນຍາກາດທີ່ສອງປະເທດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຍີ່ປຸ່ນ ພວມສະເຫຼີມສະຫຼອງການສ້າງຕັ້ງສາຍພົວພັນທາງການທູດນຳກັນຄົບຮອບ 70 ປີ ແລະ ຄົບຮອບ 60 ປີ ທີ່ລັດຖະບານຍີ່ປຸ່ນໄດ້ສົ່ງອາສາສະໝັກຍີ່ປຸ່ນມາປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເລີ່ມແຕ່ປີ 1965 ເປັນຕົ້ນມາ. ດັ່ງນັ້ນ, ການຢ້ຽມຢາມຂອງສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ຈຶ່ງເປັນຂີດໝາຍສຳຄັນໜຶ່ງສຳລັບປະຫວັດສາດຂອງການພົວພັນຮ່ວມມືລະຫວ່າງສອງປະເທດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຍີ່ປຸ່ນ, ທັງເປັນການຜັນຂະຫຍາຍການເປັນຄູ່ຮ່ວມຍຸດທະສາດຮອບດ້ານລາວ-ຍີ່ປຸ່ນໃຫ້ເປັນຮູບປະທຳຍິ່ງໆຂຶ້ນໃນຊຸມປີຕໍ່ໜ້າ. ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ຈະດຳເນີນການຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ ໃນລະຫວ່າງວັນທີ 17 ຫາ 21 ພະຈິກ 2025 ເຊິ່ງເປັນການຢ້ຽມຢາມຕ່າງປະເທດຢ່າງເປັນທາງການຄັ້ງທຳອິດຂອງສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ. ນອກຈາກການພົບປະກັບການນຳຂັ້ນສູງທຸກຂັ້ນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວແລ້ວ, ຍັງມີແຜນຢ້ຽມຊົມສະຖານທີ່ທາງດ້ານວັດທະນະທຳສຳຄັນທີ່ນະຄອນຫຼວງວຽງຈັນ ແລະ ທີ່ແຂວງຫຼວງພະບາງອີກດ້ວຍ. ໄປຕິດຕາມເບິ່ງຂ່າວ ທາງສະຖານເອກອັກຄະລັດຖະທູດແຫ່ງລາຊະອານາຈັກໂຮລັງປະຈຳລາວ ໄດ້ມີການຈັດງານລ້ຽງເພື່ອສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໂຮລັງຄົບຮອບ 50 ປີ. ເປັນກຽດເຂົ້າຮ່ວມໃນງານຄັ້ງນີ້ມີທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ມີທ່ານ ເລັມໂຄ ວັນໄວອຸຄາເດີນ ເອກອັກຄະລັດຖະທູດແຫ່ງລາຊະອານາຈັກໂຮລັງປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ມີສຳນັກງານຕັ້ງຢູ່ບາງກອກ ປະເທດໄທ, ຕາງໜ້າລັດຖະບານແຫ່ງລາຊະອານາຈັກໂຮລັງ ໂດຍມີບັນດາທູຕານຸທູດຕ່າງປະເທດ ແລະ ແຂກຖືກເຊີນຈາກທາງພາກສ່ວນຕ່າງໆ. ທ່ານ ໄມທອງ ທຳມະວົງສາ ໄດ້ກ່າວວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂໍຊົມເຊີຍຕໍ່ກັບການຮ່ວມມືຢ່າງຕໍ່ເນື່ອງຂອງໂຮລັງໃນເວທີພາກພື້ນ ແລະ ສາກົນ ເຊັ່ນ ອາຊຽນ ແລະ ສະຫະປະຊາຊາດ, ເຊິ່ງຊ່ວຍສົ່ງເສີມສັນຕິພາບ, ສະຖຽນລະພາບ ແລະ ການພັດທະນາແບບຍືນຍົງ. ເຖິງແມ່ນວ່າປະລິມານການຄ້າ ແລະ ການລົງທຶນຈະໜ້ອຍ, ແຕ່ກໍມີການສົ່ງເສີມມີສ່ວນຮ່ວມຫຼາຍຂຶ້ນລະຫວ່າງຊຸມຊົນທຸລະກິດຂອງພວກເຮົາ, ໂດຍສະເພາະກໍແມ່ນຂະແໜງທີ່ບໍລິສັດໂຮລັງມີການປະຕິບັດແບບຍືນຍົງ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂໍສະແດງຄວາມຮູ້ບຸນຄຸນຕໍ່ກັບການຊ່ວຍເຫຼືອທາງດ້ານວິຊາການ ແລະ ການພັດທະນາຂອງໂຮລັງໃນຂົງເຂດຕ່າງໆ ເຊັ່ນ ກະສິກຳ, ປ່າໄມ້, ການສຶກສາ ແລະ ຄວາມໝັ້ນຄົງດ້ານອາຫານ, ໂດຍສະເພາະກໍແມ່ນໄລຍະຂອງການລະບາດຂອງພະຍາດໂຄວິດ-19 ແລະ ຍິນດີຕໍ່ກັບການແລກປ່ຽນຂໍ້ມູນລະຫວ່າງລັດຖະບານຂອງທາງກະຊວງການຕ່າງປະເທດລາວ ແລະ ໂຮລັງ. ພ້ອມດຽວກັນນີ້, ທ່ານ ແບມໂກ ເອງກໍຍັງໄດ້ກ່າວຕື່ມອີກວ່າ, ຕະຫຼອດໄລຍະ 50 ປີທີ່ຜ່ານມາ, ເຫັນໄດ້ວ່າສາຍພົວພັນຂອງພວກເຮົາມີການພັດທະນາຂຶ້ນໄປເລື້ອຍໆ ແລະ ໄດ້ພົບຈຸດເດັ່ນໃນການຮ່ວມມື ເຊັ່ນ ການຮ່ວມມືກ່ຽວກັບການຄຸ້ມຄອງນ້ຳ ແລະ ກະສິກຳ. ໃນຂະແໜງການເຫຼົ່ານີ້, ປະເທດໂຮນລັງແມ່ນມີຄວາມຮູ້ ແລະ ມີຄວາມຊ່ຽວຊານທີ່ມີຊື່ສຽງໃນໂຄງການຕ່າງໆທີ່ເຮັດຮ່ວມກັນກັບລາວ ເປັນປະໂຫຍດຮ່ວມກັນ ແລະ ໄດ້ມີການສະໜອງຄວາມຮູ້ ແລະ ປະສົບການທີ່ມີຄຸນຄ່າ ເຊັ່ນວ່າ ໂຄງການນ້ຳປະປາທີ່ດຳເນີນງານຢູ່ທີ່ແຂວງຫຼວງນ້ຳທາ ເພື່ອປະສົມປະສານການຄຸ້ມຄອງຊັບພະຍາກອນນ້ຳ ເພື່ອສົ່ງເສີມຄຸນນະພາບນ້ຳ, ສຸຂະອະນາໄມ ແລະ ຄວາມທົນທານຕໍ່ການປ່ຽນແປງສະພາບດິນຟ້າອາກາດ. ໂຄງການດັ່ງກ່າວນີ້ ແມ່ນໄດ້ມີການຮ່ວມມືກັບທາງອຳນາດການປົກຄອງທ້ອງຖິ່ນ ແລະ ບໍລິສັດນ້ຳປະປາ ເພື່ອຮ່ວມກັນປັບປຸງລະບົບນ້ຳປະປາໃນປັດຈຸບັນ ແລະ ໃຫ້ການຝຶກອົບຮົມຈາກແຂວງທີ່ຈະມີການຂະຫຍາຍໄປສູ່ 16 ແຂວງອື່ນໆອີກໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານຜູ້ຊົມທີ່ເຄົາລົບ, ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມກັບອົງການອາຫານ ແລະ ການກະເສດແຫ່ງສະຫະປະຊາຊາດ FAO, ອົງການອະນາໄມໂລກ WHO, ມູນນິທິເມຣີເອີ ແລະ ບັນດາຄູ່ຮ່ວມງານ ໄດ້ຈັດກິດຈະກຳເພື່ອສະເຫຼີມສະຫຼອງສັບປະດາປູກຈິດສຳນຶກກ່ຽວກັບເຊື້ອຈຸລະຊີບຕ້ານຕໍ່ຢາສາກົນປະຈຳປີ 2025 ພາຍໃຕ້ຄຳຂວັນ ລົງມືປະຕິບັດດຽວນີ້ ເພື່ອປົກປ້ອງປັດຈຸບັນ ແລະ ຮັບປະກັນອະນາຄົດຂອງພວກເຮົາ. ສັບປະດາປູກຈິດສຳນຶກກ່ຽວກັບເຊື້ອຈຸລະຊີບຕ້ານຕໍ່ຢາສາກົນ WAAW ໄດ້ຮັບການສະເຫຼີມສະຫຼອງເປັນປະຈຳທຸກປີ ລະຫວ່າງວັນທີ 18 ຫາ 24 ພະຈິກ ເພື່ອສ້າງຄວາມຮັບຮູ້ກ່ຽວກັບປາກົດການເຊື້ອຈຸລະຊີບຕ້ານຕໍ່ຢາ AMR ເຊິ່ງເປັນເຊື້ອແບັກທີເຣຍ, ໄວຣັສ, ເຊື້ອລາ ແລະ ເຊື້ອໂປໂຕໂຊອາ ມີການປ່ຽນແປງ ແລະ ບໍ່ຕອບສະໜອງຕໍ່ຢາ ຫຼື ຢາຕ້ານເຊື້ອ, ເຊິ່ງເຮັດໃຫ້ການປິ່ນປົວລົ້ມເຫຼວ ແລະ ເພີ່ມຄວາມສ່ຽງຕໍ່ການແຜ່ລະບາດຂອງພະຍາດ, ການເຈັບປ່ວຍຮ້າຍແຮງ ແລະ ການເສຍຊີວິດ. ນັກເສດຖະສາດດ້ານສາທາລະນະສຸກໄດ້ຄາດຄະເນໄວ້ວ່າ ຜົນກະທົບຈາກເຊື້ອຈຸລະຊີບຕ້ານຕໍ່ຢາ ອາດຈະເຮັດໃຫ້ເກີດການສູນເສຍທາງເສດຖະກິດເຖິງ 100 ພັນຕື້ໂດລາສະຫະລັດ ແລະ ອາດຈະສ້າງຄວາມສູນເສຍທາງຊີວິດເຖິງ 10 ລ້ານຄົນໃນແຕ່ລະປີ ພາຍໃນປີ 2050 ຖ້າປາກົດການດັ່ງກ່າວຍັງສືບຕໍ່ໃນປັດຈຸບັນ. ທ່ານນາງ ອາພອນ ວິຊາເທບ ຮອງລັດຖະມົນຕີກະຊວງສາທາລະນະສຸກ ໄດ້ກ່າວວ່າ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າຮ່ວມກັບປະຊາຄົມໂລກໃນການສະເຫຼີມສະຫຼອງສັບປະດາປູກຈິດສຳນຶກກ່ຽວກັບເຊື້ອຈຸລະຊີບຕ້ານຕໍ່ຢາສາກົນເປັນປະຈຳທຸກປີ, ເຊິ່ງໄດ້ຮຽກຮ້ອງໃຫ້ມີການກຳເນີດການຈັດຕັ້ງປະຕິບັດຢ່າງຮີບດ່ວນ ເພື່ອຮັກສາປະສິດທິພາບຂອງຢາປິ່ນປົວພະຍາດຕ່າງໆ, ໄດ້ເນັ້ນໜັກວ່າເຊື້ອຈຸລະຊີບຕ້ານຕໍ່ຢາເປັນໄພຂົ່ມຂູ່ຕໍ່ຄວາມກ້າວໜ້າຫຼາຍທົດສະວັດໃນຂະແໜງການສາທາລະນະສຸກ. ເພື່ອຕອບໂຕ້ກັບປາກົດການດັ່ງກ່າວ, ສປປ ລາວ ກຳລັງເພີ່ມທະວີການເຝົ້າລະວັງ, ການປ້ອງກັນການຕິດເຊື້ອ ແລະ ການໃຊ້ຢາຢ່າງມີຄວາມຮັບຜິດຊອບ ເພື່ອປົກປ້ອງປະຊາຊົນ. ເຖິງຢ່າງໃດກໍຕາມ, ການແກ້ໄຂບັນຫາເຊື້ອຈຸລະຊີບຕ້ານຕໍ່ຢາ ຈຳເປັນຕ້ອງໄດ້ຮັບການຮ່ວມມື ແລະ ການສະໜັບສະໜູນຈາກທຸກຂະແໜງການ ເພື່ອຮັບປະກັນວ່າປະຊາຊົນທຸກຄົນສາມາດເຂົ້າເຖິງການປິ່ນປົວທີ່ປອດໄພ ແລະ ມີປະສິດທິພາບ. ໄພຂົ່ມຂູ່ທີ່ເພີ່ມຂຶ້ນຂອງເຊື້ອຈຸລະຊີບຕ້ານຕໍ່ຢາ ແລະ ຄວາມຈຳເປັນໃນການຕອບໂຕ້ຮ່ວມກັນໃນທົ່ວຂະແໜງການ, ຄົນ, ສັດ ແລະ ສິ່ງແວດລ້ອມ ເພື່ອປົກປ້ອງສຸຂະພາບ, ຄວາມໝັ້ນຄົງດ້ານສະບຽງອາຫານ ແລະ ສິ່ງແວດລ້ອມ. ທ່ານ ບຸນທອງ ຈິດມະນີ ຮອງປະທານປະເທດ ພ້ອມດ້ວຍຄະນະ ໄດ້ໄປຢ້ຽມຢາມ ແລະ ເຮັດວຽກຢູ່ທີ່ທາງແຂວງບໍ່ແກ້ວ. ໃຫ້ກຽດຕ້ອນຮັບທ່ານທີ່ເດີ່ນບິນກົມການເມືອງ, ມີທ່ານ ພົນຈັດຕະວາ ສຸພະຈັນ ສີລາເພັດ ຮອງເຈົ້າແຂວງແຂວງບໍ່ແກ້ວ ພ້ອມດ້ວຍການນຳຂອງແຂວງ. ເຊິ່ງການມາເຄື່ອນໄຫວໃນເທື່ອນີ້, ທ່ານໄດ້ມາໂອ້ລົມການນຳຂອງແຂວງ, ພະແນກການ, ອົງການຈັດຕັ້ງມະຫາຊົນ ທີ່ຫ້ອງປະຊຸມຫ້ອງວ່າການແຂວງບໍ່ແກ້ວ ໃນວັນທີ 17 ພະຈິກນີ້. ທ່ານ ພົນຈັດຕະວາ ສຸພະຈັນ ສີລາເພັດ ຮອງເຈົ້າແຂວງແຂວງບໍ່ແກ້ວ ກໍໄດ້ລາຍງານການຈັດຕັ້ງປະຕິບັດວຽກງານອັນພົ້ນເດັ່ນ. ໃນນັ້ນມີວຽກງານການເມືອງ, ວຽກງານການພັດທະນາເສດຖະກິດສັງຄົມ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສາມາດຈັບໄດ້ຄະດີຢາເສບຕິດທັງໝົດ 294 ເລື່ອງ, ກັກຜູ້ຖືກຫາໄດ້ທັງໝົດ 336 ຄົນ, ຍຶດຂອງກາງໄດ້ປະເພດຢາບ້າ 100 ກວ່າລ້ານເມັດ, ເຄຕາມິນ 2,244 ກິໂລກຣາມ, ຄໍລາເຈນ 1,774 ຊອງ ແລະ ເຄື່ອງຂອງກາງອີກຈຳນວນໜຶ່ງ. ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງ ໄດ້ມີອັດຕາການເຕີບໂຕຜະລິດຕະພັນພາຍໃນບັນລຸໄດ້ 4,000 ກວ່າຕື້ກີບ, ສະເລ່ຍຕໍ່ຫົວຄົນໄດ້ 18.39 ລ້ານກີບຕໍ່ຄົນຕໍ່ປີ. ປີ 2025 ແຂວງບໍ່ແກ້ວໄດ້ຮັບແຜນໂຄງການລົງທຶນຂອງລັດ ມີທັງໝົດ 161 ໂຄງການ, ມີມູນຄ່າ 3,700 ກວ່າຕື້ກີບ. ການຈັດເກັບລາຍຮັບເຂົ້າງົບປະມານ ສາມາດປະຕິບັດລາຍຮັບໄດ້ລວມທັງສູນກາງ ແລະ ທ້ອງຖິ່ນ ຮອດວັນທີ 13 ພະຈິກ 2025 ຈັດເກັບລາຍຮັບໄດ້ເທົ່າກັບ 73.79 ສ່ວນຮ້ອຍຂອງແຜນການປີ ແລະ ລາຍງານດ້ານວຽກງານອື່ນໆໃຫ້ທ່ານໄດ້ຮັບຊາບ. ພ້ອມດຽວກັນນີ້, ແຕ່ລະພາກສ່ວນຍັງໄດ້ປະກອບຄຳຄິດເຫັນຫຼາຍບັນຫາທີ່ເປັນສິ່ງທ້າທາຍໃນການຈັດຕັ້ງປະຕິບັດວຽກງານຕົວຈິງ, ໂດຍສະເພາະບັນຫາຢາເສບຕິດ, ການເຜີຍແຜ່ສາສະໜາທີ່ບໍ່ຖືກຕ້ອງ, ວຽກງານກວດກາພາກລັດ, ການຜະລິດດ້ານຕ່າງໆເປັນສິນຄ້າ ເພື່ອຊຸກຍູ້ເສດຖະກິດ ແລະ ບັນຫາອື່ນໆທີ່ຈັດຕັ້ງປະຕິບັດຍັງບໍ່ທັນໄດ້ດີເທົ່າທີ່ຄວນ. ໃນໂອກາດນີ້, ທ່ານ ບຸນທອງ ຈິດມະນີ ຮອງປະທານປະເທດ ໄດ້ມີຄຳເຫັນເນັ້ນໜັກໃຫ້ຄະນະນຳຂອງແຂວງ ຈົ່ງພ້ອມກັນເອົາໃຈໃສ່ຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຕິດພັນກັບການຕ້ານສະກັດກັ້ນບັນຫາຢາເສບຕິດ, ສຸມໃສ່ດ້ານເສດຖະກິດໃຫ້ມີການພັດທະນາຢ່າງຕໍ່ເນື່ອງ, ແກ້ໄຂຄວາມທຸກຍາກຂອງປະຊາຊົນ, ຊຸກຍູ້ສົ່ງເສີມດ້ານການສຶກສາໃຫ້ມີຄວາມເຂັ້ມແຂງ, ຫັນການລົງກໍ່ສ້າງຮາກຖານການເມືອງເພື່ອສ້າງຄວາມເຂັ້ມແຂງໃຫ້ແກ່ລະບົບອົງການຈັດຕັ້ງ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ດ້ານເສດຖະກິດ ແລະ ດ້ານວັດທະນະທຳສັງຄົມຢູ່ຂັ້ນຮາກຖານ. ໄປຕໍ່ທີ່ກອງປະຊຸມຄົບຄະນະບໍລິຫານງານພັກແຂວງວຽງຈັນຄັ້ງທີ 2 ສະໄໝທີ 7. ໂດຍການເປັນປະທານຂອງສະຫາຍ ພູທະນູເພັດ ໄຊສົມບັດ ເລຂາຄະນະບໍລິຫານງານພັກແຂວງວຽງຈັນ, ມີບັນດາສະຫາຍຮອງເລຂາພັກແຂວງ, ຄະນະປະຈຳພັກແຂວງ, ກຳມະການພັກແຂວງ, ຕາງໜ້າຄະນະຈັດຕັ້ງສູນກາງພັກເຂົ້າຮ່ວມ. ສະຫາຍ ພູທະນູເພັດ ໄຊສົມບັດ ເລຂາຄະນະບໍລິຫານງານພັກແຂວງວຽງຈັນ ໄດ້ກ່າວເປີດກອງປະຊຸມວ່າ, ກອງປະຊຸມຄົບຄະນະບໍລິຫານງານພັກແຂວງວຽງຈັນຄັ້ງທີ 2 ສະໄໝທີ 7 ໄດ້ໄຂຂຶ້ນຢ່າງເປັນທາງການ ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນລາວບັນດາເຜົ່າ ໃນຂອບເຂດທົ່ວປະເທດເວົ້າລວມ, ເວົ້າສະເພາະ ແມ່ນປະຊາຊົນບັນດາເຜົ່າຊາວແຂວງວຽງຈັນ ພວມພ້ອມກັນສຸມໃສ່ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ໃນໄລຍະມ້ວນທ້າຍຢ່າງເປັນເຈົ້າການ, ຕິດພັນກັບການສ້າງຂະບວນການເພື່ອຄຳນັບຮັບຕ້ອນວັນສຳຄັນຂອງຊາດຂອງພັກ, ເປັນຕົ້ນແມ່ນວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ວັນຊາດທີ 2 ທັນວາຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກ ວັນທີ 13 ທັນວາ ຄົບຮອບ 105 ປີ ແລະ ວັນສຳຄັນອື່ນໆທີ່ຈະມາເຖິງໃນຕໍ່ໜ້ານີ້. ພ້ອມກັນນັ້ນກໍໄດ້ພ້ອມກັນສຸມໃສ່ຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍຜົນສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ໃຫ້ເປັນຂະບວນຟົດຟື້ນ. ເວົ້າລວມແລ້ວທັງໝົດເຫຼົ່ານັ້ນກໍແມ່ນເພື່ອເປັນການປະກອບສ່ວນ ແລະ ສ້າງຜົນງານໃນການກະກຽມໃຫ້ແກ່ກອງປະຊຸມໃຫຍ່ຄັ້ງທີ 12 ຂອງສູນກາງພັກ ທີ່ຈະໄຂຂຶ້ນໃນອີກບໍ່ດົນຕໍ່ໜ້ານີ້ ໃຫ້ເຕັມໄປດ້ວຍເນື້ອໃນອຸດົມສົມບູນ ແລະ ມີຄວາມໝາຍຢ່າງເລິກເຊິ່ງ ແລະ ຟົດຟື້ນທີ່ສຸດ. ກອງປະຊຸມຄົບຄະນະບໍລິຫານງານພັກແຂວງຄັ້ງທີ 2 ສະໄໝທີ 7 ໃນຄັ້ງນີ້ ຈະໄດ້ດຳເນີນໄປເປັນເວລາ 1 ວັນເຕັມ, ເຊິ່ງຈະໄດ້ພ້ອມກັນເຊື່ອມຊຶມມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 11 ສະໄໝທີ 11, ມະຕິຕົກລົງວ່າດ້ວຍການຮັບຮອງເອົາຄະນະບໍລິຫານງານພັກແຂວງວຽງຈັນສະໄໝທີ 7 ແລະ ຜູ້ແທນສົມບູນ ແລະ ສຳຮອງເພື່ອເຂົ້າຮ່ວມກອງປະຊຸມຄັ້ງທີ 12 ຂອງສູນກາງພັກ. ກອງປະຊຸມຈະໄດ້ພ້ອມກັນຮັບຟັງການລາຍງານຜົນກອງປະຊຸມສະຫຼຸບຖອດຖອນບົດຮຽນການກະກຽມ ແລະ ດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ເພື່ອນຳເອົາບົດຮຽນໃນຄັ້ງນີ້ໄປເປັນບົດຮຽນໃນການກະກຽມກອງປະຊຸມໃຫຍ່ຄັ້ງຕໍ່ໄປ ແລະ ຈະໄດ້ຮັບຟັງການຜ່ານຮ່າງແຜນດຳເນີນງານຂອງຄະນະບໍລິຫານງານພັກແຂວງສະໄໝທີ 7, ຜ່ານຮ່າງມະຕິຕົກລົງວ່າດ້ວຍການແບ່ງຄວາມຮັບຜິດຊອບພາຍໃນຄະນະບໍລິຫານງານພັກແຂວງຄັ້ງທີ 7, ຮ່າງບົດຕີລາຄາທ່າແຂງທ່າອ່ອນຂອງຄະນະບໍລິຫານງານພັກແຂວງວຽງຈັນສະໄໝທີ 7 ເພື່ອໃຫ້ບັນດາສະຫາຍໃນທີ່ປະຊຸມໄດ້ພ້ອມກັນມີຄຳເຫັນ ແລະ ເອກະພາບຕໍ່ຮ່າງແຜນດຳເນີນງານດັ່ງກ່າວ. ໃນກອງປະຊຸມຄັ້ງນີ້, ບັນດາສະຫາຍທີ່ເຂົ້າຮ່ວມໄດ້ພ້ອມກັນເຊີດຊູຄວາມຮັບຜິດຊອບສູງ ໃນການຄົ້ນຄວ້າປະກອບຄຳຄິດຄຳເຫັນໃສ່ບັນດາໜ້າວຽກທີ່ສຳຄັນຕາມວາລະກອງປະຊຸມທີ່ໄດ້ກຳນົດໄວ້ ເພື່ອເຮັດໃຫ້ກອງປະຊຸມຄັ້ງນີ້ໄດ້ບັນລຸຕາມຈຸດປະສົງລະດັບຄາດໝາຍທີ່ວາງໄວ້. ບັ້ນດຳເນີນຊີວິດການເມືອງ ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ຂອງທາງໜ່ວຍພັກຮາກຖານ ຄະນະໂຄສະນາອົບຮົມແຂວງບໍລິຄຳໄຊ. ບັ້ນດຳເນີນຊີວິດການເມືອງຄັ້ງນີ້ ກໍເພື່ອເສີມຂະຫຍາຍບົດບາດການນຳພາຂອງພັກ ໃນເງື່ອນໄຂພັກກຳອຳນາດເດັດດ່ຽວ, ປັບປຸງແກ້ໄຂຈຸດອ່ອນຂໍ້ຄົງຄ້າງພາຍໃນພັກ, ແນໃສ່ເຊີດຊູບົດບາດຄວາມສາມາດນຳພາຂອງໜ່ວຍພັກ ແລະ ຍົກສູງຄວາມເປັນແບບຢ່າງນຳໜ້າຂອງຄະນະພັກ, ສະມາຊິກພັກ, ສ້າງໃຫ້ຄະນະພັກມີຄວາມປອດໃສເຂັ້ມແຂງໜັກແໜ້ນ ເພື່ອຍົກສູງຄຸນນະພາບຂອງໜ່ວຍພັກ ແລະ ສະມາຊິກພັກ ໃຫ້ມີການຫັນປ່ຽນຢ່າງຕັ້ງໜ້າ, ສາມາດເປັນແກນນຳທີ່ເຂັ້ມແຂງໃນລະບົບການເມືອງຢູ່ຂັ້ນຮາກຖານ, ຮັບປະກັນເຮັດໃຫ້ການນຳພາຂອງພັກຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງການພັດທະນາໃນໄລຍະໃໝ່, ຍິ່ງມີຄວາມຈຳເປັນໃນການກໍ່ສ້າງໜ່ວຍພັກ, ຄະນະພັກ ແລະ ສະມາຊິກພັກ ໃຫ້ມີຄວາມສາມາດນຳພາຈັດຕັ້ງໜ້າທີ່ການເມືອງ ແລະ ແຜນພັດທະນາເສດຖະກິດສັງຄົມຂັ້ນຂອງຕົນຫວັງອອກໃນແຕ່ລະໄລຍະໃຫ້ປາກົດຜົນເປັນຈິງ. ສຳລັບການດຳເນີນຊີວິດການເມືອງໃນຄັ້ງນີ້ ເພື່ອເປັນການເປີດກວ້າງປະຊາທິປະໄຕພາຍໃນພັກໃນການຕຳໜິສົ່ງຂ່າວເຊິ່ງກັນແລະກັນ, ເລີ່ມແຕ່ຄະນະພັກຮາກຖານຈົນຮອດຄະນະໜ່ວຍພັກ ແລະ ສະມາຊິກພັກ. ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຕ້ອງໄດ້ປະຕິບັດຕາມຫ້າເນື້ອໃນພື້ນຖານທີ່ກຳນົດໄວ້ຕາມຄຳສັ່ງຂອງກົມການເມືອງສູນກາງພັກເລກທີ 01/ກມສພ ລົງວັນທີ 3 ມັງກອນ 2018. ສະນັ້ນ, ຄະນະພັກແຕ່ລະຂັ້ນທົ່ວອົງຄະນະພັກແຂວງ, ອົງການທີ່ເປັນເສນາທິການໃຫ້ແກ່ຄະນະພັກຕະຫຼອດຮອດຖັນແຖວສະມາຊິກພັກທຸກໆສະຫາຍ ຕ້ອງໄດ້ກຳແໜ້ນ ແລະ ຮັບຮູ້ເຂົ້າໃຈໃຫ້ຈະແຈ້ງເລິກເຊິ່ງເຖິງທ່ອງກ່ຽວກັບຫ້າເນື້ອໃນ ແລະ ບັນດານິຕິກຳທີ່ກ່ຽວຂ້ອງ. ເອກະສານທີ່ນຳມາເຊື່ອມຊຶມໃນຄັ້ງນີ້ ປະກອບດ້ວຍເອກະສານຄຳສັ່ງຂອງກົມການເມືອງສູນກາງພັກເລກທີ 01/ກມສພ ລົງວັນທີ 3 ມັງກອນ 2018 ວ່າດ້ວຍການເພີ່ມທະວີການກໍ່ສ້າງພັກປອດໃສເຂັ້ມແຂງໜັກແໜ້ນ, ຄຳສັ່ງຂອງຄະນະປະຈຳພັກແຂວງເລກທີ 827/ຄປພຊ ລົງວັນທີ 23 ກໍລະກົດ 2018 ວ່າດ້ວຍການເພີ່ມທະວີການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ເອກະສານຄຳສັ່ງແນະນຳຂອງຄະນະຈັດຕັ້ງສູນກາງພັກເລກທີ 28/ຄຈສພ ລົງວັນທີ 14 ກຸມພາ 2025 ກ່ຽວກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ທັງນີ້ກໍເພື່ອເປັນບ່ອນອີງໃນການສຳຫຼວດກວດກາຕີລາຄາ ຈັດປະເພດຄຸນນະພາບຂອງສະມາຊິກພັກ ແລະ ໜ່ວຍພັກ. ບັ້ນດຳເນີນຊີວິດການເມືອງໃນຄັ້ງນີ້ ຈະດຳເນີນໄປເປັນເວລາ 2 ວັນຈຶ່ງຈະສຳເລັດ. ກອງປະຊຸມຂັ້ນສູງລະຫວ່າງແຂວງຄຳມ່ວນ ແລະ ແຂວງຮ່າຕິ່ງ ສາທາລະນະລັດສັງຄົມນິຍົມຫວຽດນາມ ປະຈຳປີ 2025. ໃນກອງປະຊຸມ, ສະຫາຍ ວັນໄຊ ຜ່ອງສະຫວັນ ເລຂາພັກແຂວງຄຳມ່ວນ ໄດ້ເປັນກຽດກ່າວສະແດງຄວາມຕ້ອນຮັບອັນອົບອຸ່ນຕໍ່ຄະນະຜູ້ແທນຂັ້ນສູງແຂວງຮ່າຕິ່ງ ແລະ ຖືໂອກາດດັ່ງກ່າວ ສະຫຼຸບຜົນການຜັນຂະຫຍາຍປະຕິບັດບົດບັນທຶກປີ 2024 ຕໍ່ກອງປະຊຸມຄັ້ງນີ້. ບົນພື້ນຖານສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຂອງສອງພັກ, ສອງລັດ ລາວ-ຫວຽດນາມ, ຫວຽດນາມ-ລາວ ແລະ ສອງແຂວງຄຳມ່ວນ-ຮ່າຕິ່ງ ທີ່ຕີລາຄາໃຫ້ເຫັນສອງຝ່າຍໄດ້ຜັນຂະຫຍາຍເນື້ອໃນບົດບັນທຶກກອງປະຊຸມຂັ້ນສູງ ທີ່ໄດ້ລົງນາມໃນວັນທີ 26 ມິຖຸນາ 2024 ທີ່ນະຄອນຮ່າຕິ່ງ ຢ່າງມີປະສິດທິຜົນ ແລະ ບັນລຸໝາກຜົນຈຳນວນໜຶ່ງ ໃນບັນດາຂົງເຂດຕ່າງໆ ເປັນຕົ້ນ ສອງຝ່າຍສືບຕໍ່ສົ່ງເສີມການຮ່ວມມືປະກອບສ່ວນຮັດແໜ້ນ, ເພີ່ມທະວີສາຍພົວພັນມິດຕະພາບອັນເປັນມູນເຊື້ອແບບພິເສດ ລະຫວ່າງສອງແຂວງ. ອັນພົ້ນເດັ່ນແມ່ນການເດີນທາງໄປຢ້ຽມຢາມອວຍພອນປີໃໝ່ ແລະ ການເຂົ້າຮ່ວມງານສຳຄັນຕ່າງໆຂອງການນຳສອງແຂວງ ຈັດຂຶ້ນເຊັ່ນ ວັນສ້າງຕັ້ງພັກ, ວັນຊາດ, ກອງປະຊຸມໃຫຍ່ອົງຄະນະພັກແຂວງ, ຈັດຕັ້ງງານສະເຫຼີມສະຫຼອງ ແລະ ນຳໃຊ້ທ່າເຮືອນ້ຳເລິກສາກົນລາວ-ຫວຽດ, ເພີ່ມທະວີການໂຄສະນາມູນເຊື້ອອັນດີງາມແຫ່ງການພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດລາວ-ຫວຽດນາມ ໃນໝູ່ປະຊາຊົນທຸກຊັ້ນຄົນ. ປະຕິບັດໄດ້ດີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ຢູ່ຕາມບໍລິເວນຊາຍແດນ, ປົກປັກຮັກສາຫຼັກໝາຍຊາຍແດນແຫ່ງຊາດ, ເອົາໃຈໃສ່ຕ້ານອາຊະຍາກຳ, ໂດຍສະເພາະອາຊະຍາກຳຢາເສບຕິດ, ການຄ້າມະນຸດ, ການລັກລອບຄ້າຂາຍເຖື່ອນ, ການຄ້າຂາຍເຄື່ອງປ່າຂອງດົງ, ຄ້າຂາຍສັດປ່າທີ່ຫາຍາກຂ້າມຊາຍແດນ. ບັນດາພະແນກ, ຄະນະ ກຳມະການ, ຂະແໜງການ, ກົມກອງ ແລະ ທ້ອງຖິ່ນຂອງສອງຝ່າຍ ສືບຕໍ່ເພີ່ມທະວີການຮ່ວມມື, ແລກປ່ຽນບົດຮຽນໃນບັນດາຂົງເຂດກໍ່ສ້າງພັກ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ເສດຖະກິດ, ການຄ້າ, ສຶກສາທິການ ແລະ ກິລາ, ສາທາລະນະສຸກ, ວັດທະນະທຳສັງຄົມ, ຊຸກຍູ້ການພົບປະແລກປ່ຽນຄະນະລະຫວ່າງສອງຝ່າຍ, ຈັດຕັ້ງເຄື່ອນໄຫວລະນຶກວັນສຳຄັນຕ່າງໆຂອງສອງປະເທດ, ສອງແຂວງຢ່າງມີຄວາມໝາຍ ແລະ ບັນດາການເຄື່ອນໄຫວຊ່ວຍເຫຼືອເຊິ່ງກັນແລະກັນ. ຄຽງຄູ່ກັບໝາກຜົນທີ່ບັນລຸໄດ້ຄືແນວນັ້ນ, ຍັງມີບາງເນື້ອໃນທີ່ຕິດພັນກັບຂອບເຂດສິດຕົກລົງຕັດສິນຂອງລັດຖະບານ, ບັນດາກະຊວງ, ຂະແໜງການຂອງສູນກາງກ່ຽວກັບການຍົກສູງລະດັບຄວາມສາມາດໃນການພັດທະນາທ່າເຮືອນ້ຳເລິກຫວຸງອ່າງ, ແຫຼ່ງທຶນເພື່ອລົງທຶນຍົກລະດັບການຂະຫຍາຍທາງຫຼວງແຫ່ງຊາດເລກທີ 12 ໄລຍະແຕ່ດ່ານສາກົນຈະລໍຫາທ່າເຮືອຫວຸງອ່າງ. ເຖິງແມ່ນວ່າແຂວງຮ່າຕິ່ງໄດ້ມີຄຳເຫັນ ແລະ ນຳສະເໜີຕໍ່ລັດຖະບານ, ກະຊວງ, ຂະແໜງການຂັ້ນສູນກາງ, ແຕ່ໂດຍພື້ນຖານແລ້ວຍັງບໍ່ມີທິດຊີ້ນຳໃນການຈັດຕັ້ງປະຕິບັດຊ່ວຍເຫຼືອ. ພ້ອມດຽວກັນ, ຄະນະຜູ້ແທນສອງແຂວງຍັງໄດ້ແລກປ່ຽນຄວາມຄິດເຫັນຮ່ວມກັນ ເພື່ອຕົກລົງບັນຫາການພົວພັນຮ່ວມມືໃນຕໍ່ໜ້າ, ເຊິ່ງໄດ້ມີຄວາມເປັນເອກະພາບ ຮັບຮອງເອົາການຮ່ວມມືໃນແຕ່ລະຂົງເຂດ ຄື ການຮ່ວມມືເພີ່ມທະວີໃນວຽກງານກໍ່ສ້າງພັກ ແລະ ອົງການປົກຄອງໃຫ້ເຂັ້ມແຂງ, ການຮ່ວມມືໃນວຽກງານການປ້ອງກັນຊາດ, ປ້ອງກັນຄວາມສະຫງົບ, ການຮ່ວມມືພັດທະນາເສດຖະກິດ ແລະ ວັດທະນະທຳສັງຄົມ, ໂດຍເຫັນດີເປັນເອກະພາບໃນການຈັດຕັ້ງປະຕິບັດ ເພື່ອເຜີຍແຜ່ເນື້ອໃນບົດບັນທຶກສະບັບນີ້ ໃຫ້ບັນດາພະແນກການ, ຄະນະກຳມະການ, ຂະແໜງການທ້ອງຖິ່ນ, ອົງການຈັດຕັ້ງມະຫາຊົນ, ບັນດາການຈັດຕັ້ງສັງຄົມ, ການເມືອງຂອງແຕ່ລະຝ່າຍ, ຜັນຂະຫຍາຍ, ມອບໃຫ້ຫ້ອງວ່າການແຂວງ, ພະແນກການຕ່າງປະເທດແຂວງຄຳມ່ວນ ແລະ ຫ້ອງວ່າການຄະນະກຳມະການປະຊາຊົນ, ພະແນກພົວພັນຕ່າງປະເທດແຂວງຮ່າຕິ່ງ ຕິດຕາມຊຸກຍູ້, ຕີລາຄາ, ສະຫຼຸບລາຍງານຕໍ່ກັບສະພາບການຈັດຕັ້ງປະຕິບັດບົດບັນທຶກຢ່າງເປັນປົກກະຕິ. ສຳລັບກອງປະຊຸມຂັ້ນສູງປະຈຳປີ 2026 ລະຫວ່າງແຂວງຄຳມ່ວນ ສປປ ລາວ ແລະ ແຂວງຮ່າຕິ່ງ ສສ ຫວຽດນາມ ແມ່ນຈະໄດ້ຈັດຂຶ້ນທີ່ແຂວງຮ່າຕິ່ງ. ເປັນກຽດລົງນາມໃນບົດບັນທຶກການພົວພັນຮ່ວມມືໃນຄັ້ງນີ້, ຫົວໜ້າຄະນະຜູ້ແທນແຂວງຄຳມ່ວນ ເຊັນໂດຍທ່ານ ວັນໄຊ ພອງສະຫວັນ ແລະ ຝ່າຍແຂວງຮ່າຕິ່ງ ເຊັນໂດຍທ່ານ ຫງວຽນ ຍຸຍເລີມ ໂດຍການເຂົ້າຮ່ວມເປັນສັກຂີພະຍານຂອງຄະນະຜູ້ແທນທັງສອງຝ່າຍທີ່ເຂົ້າຮ່ວມ. ໃນໂອກາດດຽວກັນນັ້ນ, ຫົວໜ້າຄະນະຜູ້ແທນທັງສອງຝ່າຍຍັງໄດ້ມອບຂອງຂວັນທີ່ລະນຶກໃຫ້ແກ່ກັນແລະກັນອີກດ້ວຍ. ພິທີມອບຮັບໜ້າທີ່ປະທານສະຫະພັນແມ່ຍິງແຂວງຈຳປາສັກ ຜູ້ເກົ່າ ແລະ ຜູ້ໃໝ່. ໂດຍການໃຫ້ກຽດເຂົ້າຮ່ວມຂອງທ່ານນາງ ວາສະໜາ ສິລິມາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳວຽກງານຂົງເຂດຈັດຕັ້ງມະຫາຊົນ ແລະ ສະຫະພັນນັກຮົບເກົ່າ, ມີທ່ານນາງ ເຕລະວັນ ແກ້ວພິລະວັນ ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວ, ປະທານສະຫະພັນແມ່ຍິງແຂວງຜູ້ເກົ່າ, ທ່ານນາງ ພູໄພທອງ ພິມມະວົງສາ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງຜູ້ໃໝ່, ມີຄະນະປະທານສະຫະພັນແມ່ຍິງແຂວງ ພ້ອມດ້ວຍສະມາຊິກພັກ, ພະນັກງານລັດຖະກອນເຂົ້າຮ່ວມເປັນສັກຂີພະຍານ. ໃນພິທີມອບຮັບໜ້າທີ່ລະຫວ່າງທ່ານນາງ ເຕລະວັນ ແກ້ວພິລະວັນ ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວ, ປະທານສະຫະພັນແມ່ຍິງແຂວງຜູ້ເກົ່າ ກັບທ່ານນາງ ພູໄພທອງ ພິມມະວົງສາ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງຜູ້ໃໝ່ໃນຄັ້ງນີ້ ແມ່ນຮັບຟັງການລາຍງານໂດຍສັງເຂບກ່ຽວກັບການຈັດຕັ້ງປະຕິບັດວຽກງານສະຫະພັນແມ່ຍິງຕະຫຼອດໄລຍະແຕ່ປີ 2022 ຫາ 2025 ທີ່ຜ່ານມາ, ເຊິ່ງທ່ານໄດ້ຍົກໃຫ້ເຫັນຜົນງານຫຼາຍດ້ານ ເປັນຕົ້ນ ວຽກງານຕາມພາລະບົດບາດຂອງສະຫະພັນແມ່ຍິງ, ວຽກງານກໍ່ສ້າງຮາກຖານການເມືອງ, ການເປັນເຈົ້າການໃນການສ້າງຂະບວນການຕ່າງໆ ໃນວັນສຳຄັນຕ່າງໆຂອງພັກຂອງຊາດ, ໂດຍສະເພາະແມ່ນຂະບວນການໃນການກະກຽມການດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ, ການລົງເຜີຍແຜ່ເອກະສານຕ່າງໆ, ນຳພາແນວຄິດການເມືອງ, ຍົກໃຫ້ເຫັນຈຸດດີຈຸດອ່ອນ ແລະ ສິ່ງທີ່ຄົງຄ້າງບາງຕອນ ທີ່ຈະຕ້ອງສືບຕໍ່ປະຕິບັດໃຫ້ແຂງແຮງກວ່າເກົ່າໃນຕໍ່ໜ້າ. ໂອກາດທີ່ມີຄວາມໝາຍຄວາມສຳຄັນດັ່ງກ່າວນີ້, ທ່ານນາງ ພູໄພທອງ ພິມມະວົງສາ ກຳມະການພັກແຂວງ, ປະທານສະຫະພັນແມ່ຍິງຜູ້ໃໝ່ ກໍໄດ້ສະແດງຄວາມຊົມເຊີຍຕໍ່ຜົນງານການຊີ້ນຳນຳພາຂອງປະທານສະຫະພັນແມ່ຍິງແຂວງຜູ້ເກົ່າທີ່ຍາດມາໄດ້. ໃນຜ່ານມາ ອັນທີ່ມີຄວາມໝາຍພົ້ນເດັ່ນຫຼາຍດ້ານ. ພ້ອມນີ້ກໍໄດ້ສະແດງເຖິງຄວາມຍິນດີ ແລະ ພູມໃຈທີ່ໄດ້ຮັບໜ້າທີ່ອັນມີກຽດນີ້ ແລະ ຈະສືບຕໍ່ນຳພາວຽກງານສະຫະພັນແມ່ຍິງໃຫ້ມີຜົນສຳເລັດຕາມເປົ້າໝາຍທີ່ວາງໄວ້. ໂອກາດນີ້, ທ່ານນາງ ວາສະໜາ ສິລິມາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດ ກໍໄດ້ມີຄວາມເຫັນໂອ້ລົມຕໍ່ພິທີມອບຮັບໜ້າທີ່ລະຫວ່າງປະທານສະຫະພັນແມ່ຍິງແຂວງຜູ້ເກົ່າ ແລະ ຜູ້ໃໝ່ ເພື່ອເປັນທິດທາງໃນການນຳພາຊີ້ນຳຢ່າງມີຜົນສຳເລັດ. ທ່ານຜູ້ຊົມທີ່ເຄົາລົບ, ມາເບິ່ງທີ່ບັນຫາຂອງການເກີດອຸບັດຕິເຫດ. ເມື່ອເວົ້າເຖິງການເກີດອຸບັດຕິເຫດແລ້ວ ຍັງເປັນບັນຫາທີ່ໜ້າເປັນຫ່ວງ, ເພາະວ່າເຮັດໃຫ້ມີຜູ້ເສຍຊີວິດໃນແຕ່ລະເດືອນນີ້ ຖ້າວ່າທຽບໃສ່ໃນເດືອນຕຸລາກັບເດືອນກັນຍາທີ່ຜ່ານມາ ມີຜູ້ເສຍຊີວິດແມ່ນເພີ່ມຂຶ້ນ, ໃນຂະນະທີ່ສະເພາະເດືອນຕຸລານີ້ມີຜູ້ເສຍຊີວິດທັງໝົດແມ່ນ 80 ຄົນ. ໃນໄລຍະເດືອນຕຸລາປີ 2025 ທີ່ຜ່ານມາ, ທົ່ວປະເທດມີຜູ້ເສຍຊີວິດເຖິງ 80 ຄົນ, ມີຜູ້ບາດເຈັບ 886 ຄົນ ແລະ ພາຫະນະເປ່ເພແມ່ນ 1035 ຄັນ. ຈາກອຸບັດຕິເຫດທີ່ເກີດຂຶ້ນທັງໝົດແມ່ນ 579 ຄັ້ງ, ແຕ່ເມື່ອທຽບໃສ່ກັບຜູ້ເສຍຊີວິດຂອງເດືອນກັນຍາປີ 2025 ເຫັນໄດ້ວ່າເພີ່ມຂຶ້ນເຖິງ 20 ຄົນ. ໃນນີ້ມີຜູ້ເສຍຊີວິດໃນເດືອນກັນຍານີ້ແມ່ນ 70 ຄົນ ເຊິ່ງອີງຕາມຂໍ້ມູນຂອງການເກີດອຸບັດຕິເຫດທົ່ວປະເທດປະຈຳເດືອນຕຸລາ 2025 ທີ່ຜ່ານມາ, ທາງກົມຕຳຫຼວດຈະລາຈອນກໍໄດ້ໃຫ້ຮູ້ວ່າ ສາເຫດທີ່ພາໃຫ້ອຸບັດຕິເຫດນັ້ນໃນແຕ່ລະຄັ້ງ ສ່ວນໃຫຍ່ທີ່ເກີດຂຶ້ນນັ້ນກໍແມ່ນເກີດມາຈາກການລະເມີດຕໍ່ກົດລະບຽບການສັນຈອນຂອງຜູ້ທີ່ຂັບຂີ່, ໂດຍສະເພາະກໍແມ່ນມີການຂັບຂີ່ໄວເກີນກຳນົດ, ດື່ມສິ່ງມຶນເມົາແລ້ວຂັບຂີ່ ແລະ ບັນຫາອື່ນໆອີກ. ສ່ວນວ່າອຸບັດຕິເຫດທີ່ເກີດຂຶ້ນໃນໄລຍະເວລາທີ່ຫຼາຍກວ່າໝູ່ ກໍຄືເລີ່ມຕັ້ງແຕ່ເວລາ 17 ໂມງ ຫາເວລາ 24 ໂມງ. ໃນກຸ່ມອາຊີບແມ່ນກຳມະກອນຫຼາຍກວ່າໝູ່, ຮອງລົງມາກໍແມ່ນອາຊີບນັກຮຽນນັກສຶກສາ. ຕໍ່ກັບສະພາບການຂອງການເກີດອຸບັດຕິເຫດຄືດັ່ງກ່າວນີ້, ຈຶ່ງຂໍຮຽກຮ້ອງມາເຖິງຜູ້ທີ່ໃຊ້ລົດໃຊ້ຖະໜົນທຸກຄົນ, ຂໍໃຫ້ຮ່ວມແຮງຮ່ວມໃຈກັນໃນການປະຕິບັດຕໍ່ກົດລະບຽບການສັນຈອນທາງບົກໃຫ້ເຄັ່ງຄັດ, ມີສະຕິຕໍ່ກັບການຂັບຂີ່ທຸກຄັ້ງ, ເຊັ່ນວ່າ ເມົາແລ້ວຫ້າມຂັບ, ຂັບຂີ່ລົດຕ້ອງໃສ່ໝວກກັນກະທົບທຸກຄັ້ງ ແລະ ກວດກາສະພາບເຕັກນິກໃຫ້ມີຄວາມພ້ອມ ແລ້ວຈຶ່ງອອກເດີນທາງ, ບັນຫາການເກີດອຸບັດຕິເຫດຈຶ່ງຈະຫຼຸດລົງ. ໄປທີ່ແຈ້ງການເລື່ອງການທົດລອງແລ່ນລົດເມດ່ວນ BRT ໄລຍະ 2 ເດືອນ, ເຊິ່ງຈະເລີ່ມແຕ່ວັນທີ 8 ພະຈິກ 2025. ເພື່ອຄວາມເປັນລະບຽບຮຽບຮ້ອຍ ແລະ ຄວາມສະດວກສະບາຍຂອງຜູ້ໂດຍສານທຸກທ່ານທີ່ມານຳໃຊ້ລົດເມດ່ວນ BRT, ເຈົ້າຄອງນະຄອນຫຼວງວຽງຈັນ ຂໍຖືເປັນກຽດແຈ້ງມາຍັງບັນດາທ່ານ ແລະ ການຈັດຕັ້ງທຸກພາກສ່ວນເພື່ອຊາບ ແລະ ໃຫ້ຄວາມຮ່ວມມືໃນການນຳໃຊ້ລົດດ່ວນ BRT ດັ່ງນີ້. ໜຶ່ງ, ໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ເປັນໂຄງການບຸລິມະສິດສຳຄັນຂອງລັດຖະບານ, ເຊິ່ງແມ່ນກະຊວງໂຍທາທິການ ແລະ ຂົນສົ່ງ ຮ່ວມກັບອົງການປົກຄອງນະຄອນຫຼວງວຽງຈັນ ເປັນຜູ້ຈັດຕັ້ງປະຕິບັດ ພາຍໃຕ້ເງິນກູ້ຈາກທະນາຄານພັດທະນາອາຊີ ADB ແລະ ຄູ່ຮ່ວມພັດທະນາທີ່ຈັດຕັ້ງປະຕິບັດຢູ່ນະຄອນຫຼວງວຽງຈັນ. ມາຮອດປັດຈຸບັນ, ການກໍ່ສ້າງໂຄງການດັ່ງກ່າວ, ໂດຍສະເພາະເສັ້ນທາງແລ່ນລົດ, ສະຖານີຈອດລົດຮັບສົ່ງຜູ້ໂດຍສານ ແມ່ນໃກ້ຈະສຳເລັດແລ້ວ. ດັ່ງນັ້ນ, ອົງການປົກຄອງນະຄອນຫຼວງວຽງຈັນ ຮ່ວມກັບກະຊວງໂຍທາທິການ ແລະ ຂົນສົ່ງ ແລະ ຜູ້ປະຕິບັດໂຄງການ ຈຶ່ງເຫັນດີໃຫ້ຈັດຕັ້ງການທົດລອງແລ່ນລົດເມດ່ວນ BRT ໃນໄລຍະ 2 ເດືອນ, ເລີ່ມແຕ່ວັນທີ 8 ພະຈິກ 2025 ທີ່ຜ່ານມາ, ເພື່ອບໍລິການຜູ້ໂດຍສານໂດຍບໍ່ເກັບຄ່າໂດຍສານຕະຫຼອດໄລຍະການແລ່ນທົດລອງ. ພ້ອມກັນນັ້ນກໍຈະເພີ່ມທາງເລືອກໃຫ້ແກ່ຜູ້ເດີນທາງຫຼາຍຂຶ້ນ ແລະ ຈະສາມາດເຊື່ອມຕໍ່ກັບຫຼາຍຮູບແບບໃນການເດີນທາງໃນອະນາຄົດ. ສອງ, ການທົດລອງແລ່ນລົດເມດ່ວນ BRT ແມ່ນມີລາຍລະອຽດດັ່ງນີ້. ສາຍທາງແລ່ນທົດລອງແລ່ນເຂົ້າອອກຕົວເມືອງ ມີທັງໝົດແປດສະຖານີຄື ແຕ່ວິວມໍ ຫາໂຮງຮຽນ SOS ຫາສູນ ICTC ຫາໂພນພະເນົາ, ໂພນເຄັງ, ສຸພານຸວົງ, ໂພນສະອາດ, ປະຕູໄຊ, ດ້ານໜ້າກະຊວງໂຍທາທິການ ແລະ ຂົນສົ່ງ, ແລ່ນເຂົ້າມາ ແລະ ກໍແລ່ນກັບອອກໄປ. ສອງ, ເວລາໃນການແລ່ນໃຫ້ບໍລິການລົດເມໄຟຟ້າຈະຕິດປ້າຍແລ່ນທົດລອງເລີ່ມແຕ່ 7 ໂມງ 00 ຫາ 19 ໂມງ 00 ວັນຈັນຮອດວັນສຸກ ຕາມຕາລາງເວລາທີ່ໄດ້ກຳນົດໄວ້ສະເພາະ. ໃນຊົ່ວໂມງລົດເມດ່ວນ BRT ແລ່ນໃຫ້ບໍລິການ ແມ່ນຫ້າມເດັດຂາດ ບໍ່ໃຫ້ຜູ້ຂັບຂີ່ລົດທຸກຊະນິດ ຂັບຂີ່ລົດຂອງຕົນເຂົ້າໃນເສັ້ນທາງ ແລະ ເລນສະເພາະຂອງລົດເມດ່ວນ BRT ແລະ ຫ້າມຈອດລົດຂອງຕົນຢູ່ເລນຂອງລົດທີ່ແລ່ນປົກກະຕິຢູ່ຕາມແຄມເສັ້ນທາງທີ່ລົດເມດ່ວນ BRT ແລ່ນຜ່ານໄປ. ຜູ້ໃດທີ່ລະເມີດຈະຖືກປັບໃໝ ແລະ ຈະ ຈານຈາກສັງຄົມ ແລະ ສື່ມວນຊົນຢ່າງໜັກໜ່ວງ. ກໍຂໍໃຫ້ທຸກຄົນປະຕິບັດຢ່າງເຄັ່ງຄັດ ທັງນີ້ກໍເພື່ອຄວາມສະດວກ ແລະ ເພື່ອຄວາມປອດໄພຂອງໝົດທຸກຄົນໃນການນຳໃຊ້ລົດໃຊ້ຖະໜົນ. ຢ້ຳອີກເທື່ອໜຶ່ງວ່າ ເຈົ້າ ນັບຈາກນີ້ໄປລົດເມ BRT ນີ້ເພິ່ນກໍຈະເລີ່ມໃຫ້ບໍລິການແລ້ວເນາະ ເພິ່ນເລີ່ມໃຫ້ບໍລິການແລ້ວ ໃນໄລຍະເວລາ 2 ເດືອນນີ້ແມ່ນເພິ່ນໃຫ້ບໍລິການແມ່ນຂີ່ຟຣີສາກ່ອນເນາະ ເຈົ້າ ແລ້ວກໍເປັນການທົດລອງໃຊ້ໄປນຳອີກ. ສິ່ງທີ່ສຳຄັນກໍແມ່ນຮຽກຮ້ອງມາເຖິງບັນດາຜູ້ທີ່ໃຊ້ລົດໃຊ້ຖະໜົນ ໂດຍສະເພາະກໍແມ່ນລົດສ່ວນຕົວນີ້ແຫຼະ ບໍ່ໃຫ້ແລ່ນຂຶ້ນສູ່ເສັ້ນທາງຂອງລົດເມດ່ວນ BRT ນີ້ເນາະ. ທ່ານຜູ້ຊົມ ມາເບິ່ງທີ່ຂ່າວທາງເມືອງວຽງໄຊຂອງແຂວງຫົວພັນ ເພິ່ນໄດ້ມີການປະເມີນເພື່ອຄັດເລືອກເອົາເປັນເມືອງມາດຕະຖານການທ່ອງທ່ຽວສະອາດອາຊຽນປີ 2026. ໃນລະຫວ່າງວັນທີ 15 ເຖິງວັນທີ 16 ພະຈິກ 2025 ນີ້ ທາງຄະນະກຳມະການຮັບຜິດຊອບປະເມີນມາດຕະຖານການທ່ອງທ່ຽວອາຊຽນ ຈາກທາງກົມພັດທະນາການທ່ອງທ່ຽວ ກະຊວງວັດທະນະທຳ ແລະ ການທ່ອງທ່ຽວ ເຊິ່ງໄດ້ລົງໄປຕິດຕາມ ແລະ ປະເມີນສະຖານທີ່ທ່ອງທ່ຽວ, ໂຮງແຮມ, ຮ້ານອາຫານ, ຮ້ານຫັດຖະກຳ ແລະ ສະໜາມຖິ້ມຂີ້ເຫຍື້ອ, ສະຖານີລົດໂດຍສານ, ພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກຢູ່ເມືອງວຽງໄຊ ແຂວງຫົວພັນ ເພື່ອຄັດເລືອກເປັນເມືອງມາດຕະຖານທ່ອງທ່ຽວອາຊຽນປີ 2026. ທ່ານນາງ ພອນມະນີ ສຸຂະທຳມະວົງ ຫົວໜ້າພະແນກວາງແຜນ ແລະ ພັດທະນາການທ່ອງທ່ຽວ ກົມພັດທະນາການທ່ອງທ່ຽວ ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ໃຫ້ຮູ້ວ່າ ມາດຕະຖານການທ່ອງທ່ຽວອາຊຽນນີ້ແມ່ນໄດ້ຈັດຕັ້ງປະຕິບັດ ແລະ ລິເລີ່ມມາຕັ້ງແຕ່ປີ 2008 ໂດຍມາດຕະຖານທຳອິດທີ່ຈັດຕັ້ງປະຕິບັດແມ່ນລາງວັນໂຮງແຮມຂຽວອາຊຽນ. ຫຼັງຈາກນັ້ນກໍໄດ້ມີການເລີ່ມພັດທະນາຫຼາຍມາດຕະຖານຂຶ້ນ, ເຊິ່ງປັດຈຸບັນນີ້ກໍມີເຈັດມາດຕະຖານ ກໍຄືມາດຕະຖານໂຮງແຮມຂຽວອາຊຽນ, ສະປາອາຊຽນ, ເມືອງທ່ອງທ່ຽວສະອາດອາຊຽນ, ການທ່ອງທ່ຽວແບບປະຊາຊົນມີສ່ວນຮ່ວມອາຊຽນ, ໂຮມສະເຕອາຊຽນ, ຫ້ອງນ້ຳສາທາລະນະອາຊຽນ ແລະ ລາງວັນທ່ອງທ່ຽວແບບຍືນຍົງອາຊຽນ. ເຊິ່ງບັນດາມາດຕະຖານຕ່າງໆ ກໍໄດ້ຮັບການຈັດຕັ້ງປະຕິບັດຢູ່ພາຍໃນ 10 ປະເທດອາຊຽນ ແລະ ມີການມອບລາງວັນມາຫຼາຍໆລາງວັນແລ້ວ ຈົນມາເຖິງປັດຈຸບັນນີ້ ນັບຕັ້ງແຕ່ປີ 2008 ເປັນຕົ້ນມາ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ຮັບລາງວັນມາແລ້ວ 100 ກວ່າລາງວັນ, ເຊິ່ງການມອບລາງວັນແມ່ນຈະແບ່ງອອກເປັນປີລະສີ່ລາງວັນ. ເຊິ່ງໃນປີ 2026 ນັ້ນ ທີ່ຈະມາເຖິງນີ້ກໍຈະມີສີ່ລາງວັນ ກໍຄືມາດຕະຖານໂຮງແຮມຂຽວອາຊຽນ, ມາດຕະຖານເມືອງທ່ອງທ່ຽວສະອາດອາຊຽນ, ລາງວັນການທ່ອງທ່ຽວແບບຍືນຍົງອາຊຽນ ແລະ ມາດຕະຖານຫ້ອງປະຊຸມອາຊຽນ. ສະນັ້ນ ທາງຄະນະຮັບຜິດຊອບປະເມີນມາດຕະຖານຂັ້ນສູນກາງ ແລະ ທ້ອງຖິ່ນ ກໍໄດ້ມີການປະເມີນມາດຕະຖານສີ່ມາດຕະຖານນີ້ ພາຍໃຕ້ເຂດເປົ້າໝາຍ ເພື່ອຈະມອບລາງວັນໃນເດືອນມັງກອນຂອງປີ 2026 ທີ່ຈະມາເຖິງ. ເມືອງທ່ອງທ່ຽວສະອາດອາຊຽນ ໄດ້ປະເມີນໄປແລ້ວ ຄືຢູ່ທີ່ນະຄອນປາກເຊ, ເມືອງວັງວຽງ ແລະ ນະຄອນຫຼວງພະບາງ, ເມືອງວຽງໄຊ, ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ສຳລັບການລົງໄປປະເມີນຢູ່ເມືອງວຽງໄຊໃນຄັ້ງນີ້ ກໍຖືໄດ້ວ່າໄດ້ມາດຕະຖານທີ່ກຳນົດໄວ້, ແຕ່ຕ້ອງມາສະຫຼຸບຄະແນນອີກຄັ້ງວ່າເມືອງວຽງໄຊນີ້ຈະຕິດຢູ່ໃນສາມເມືອງທີ່ຈະໄດ້ຮັບລາງວັນຫຼືບໍ່. ເຊິ່ງຜ່ານມາເມືອງວຽງໄຊເອງກໍໄດ້ມີການຮັບລາງວັນເມືອງທ່ອງທ່ຽວສະອາດອາຊຽນຄັ້ງທຳອິດໃນປີ 2022. ຈົບການລາຍງານຂ່າວເຊົ້າອະລຸນໃໝ່ແຕ່ພຽງເທົ່ານີ້. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ, ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງພ້ອມກັບທີມຂ່າວເຊົ້າລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.